ດຽວນີ້ ແຕ່ ດຽວນີ້ ດຽວນີ້ແຫຼະ ອັນລູກ 9 ປີ. 9 ປີ ໂອ້ 9 ປີແລ້ວ ໂອ້ ບໍ່ທຳມະດາເດ້ເນາະ. ປາດໂທ້ ຜູ້ຍິງຜູ້ໜຶ່ງລ້ຽງລູກ ຈົນໃຫຍ່ ຈົນໃຫຍ່ 9 ປີເນາະ ບໍ່ທຳມະດາ. ຊ່ວງນີ້ແຫຼະ ອັນແບບຊ່ວງຫາຄົນບໍ່ໄດ້ແຫຼະ ຄັນວ່າຫາ ບາງຄົນກໍຫາຄົນບໍ່ໄດ້ກໍບໍ່ໄດ້ໄປຊື້ເຄື່ອງ ເພາະມັນຍາກສຸດແລ້ວກໍຢູ່ແກ້ງຫຼວງນະ. ສະຫຼະໂສດນີ້ມີບໍ່ຜູ້ຊາຍເຂົ້າມາ? ແຕ່ວ່າໜ້າຈະມີຢູ່ແລ້ວລະ ແບບຄົນເຂົ້າມານະ. ບໍ່ມີ. ແບບວ່າເຂົາມາຈອບໆມານະ ມາ ຈອບລັກເຄື່ອງບໍ່? ມາຈອບລັກເຄື່ອງບໍ່? ໝາຍເຖິງວ່າຄ້າຍໆກັບໂຍນຫີນຖາມທາງຫັ້ນນະ. ຕອນນີ້ຢູ່ຊຸບເປີມາເກັດບ້ານມະເຟືອງອີກຮ້ານໜຶ່ງພີ່ນ້ອງ. ນີ້ຄືຮ້ານເຈ້ນ້ອງ ຄົນສວຍ ຄົນງາມ ຄົນອົກຫັກ ຄົນມີບຸນວາດສະໜາ. ໂອ້ ເສຍດາຍແຕ່ລາວອົກຫັກມື້ນີ້ນີ້ ຈັກລາວຊິຫຼິ້ນນຳເຮົາຫຼືບໍ່ເນາະ ພີ່ນ້ອງເນາະ. ກໍທັກທາຍສະບາຍດີກັນອີກຄັ້ງໜຶ່ງກັບບ່າວທອງຄຳນາກາຍ. ມື້ນີ້ມາຢູ່ບ້ານມະເຟືອງພີ່ນ້ອງ ບັນຍາກາດດີແຮງ. ຕຽມໄປໃສເດ້ອັນນີ້ເນາະ? ເຂົາເຈົ້າລົງພຸ້ນບໍ່? ຂຶ້ນພຸ້ນ ໄປຫົວພູພຸ້ນ ຂຶ້ນວັງຈ້າງ. ໂອ້ ບໍ່ ເຈົ້າຄົນວັງຈ້າງຫວາ? ສອງແລກ. ອໍ ເຮົາຊິຂຶ້ນໄປຫຼິ້ນບ້ານໃຫ້ເຈົ້າ. ມີຜູ້ສາວຢູ່ບໍ່? ນັ້ນ ໂອ້ ຄັກແລ້ວ ຄັກແລ້ວ ພີ່ນ້ອງບ້ານສອງແລກ. ນ້ຳລິນຍັງໃຊ້ໄດ້ຢູ່ບໍ່? ໂອ້ ດຽວເຮົາຂຶ້ນໄປພຸ້ນ. ສັນຍານເດ້ ສັນຍານເດ້ເປັນໃດ? ມີສັນຍານໂທ. ອໍ ບໍ່ມີສັນຍານເນັດ ມີແຕ່ສັນຍານໂທ. ໂອເຄ ໂອເຄ. ໂອ້ຍ ພີ່ມາຫາເຈົ້າຂອງຮ້ານເພິ່ນກ່ອນ. ອໍ ຄົນສວຍຄົນງາມ. ເຈ ເອີ ເອີ ໂອ້ ເພງມ່ວນຂະໜາດ ເພງເຂົາດີຈິງໆ. ເອົາ ເຈົ້າຊື່ນ້ອງເນາະ ພີ່ນ້ອງ ຊື່ນ້ອງເນາະ ຊື່ນ້ອງ ນ້ອງແທ້ນ້ອງວ່າເນາະ. ນ້ອງນີ້ໂສດໄດ໋ພີ່ນ້ອງເອີຍ ແມ່ນບໍ່? ໂດຍ ໂສດແທ້ໂສດວ່າເນາະ. ໂສດ. ໂອ້ ດຽວອັນນັ້ນ ເຈົ້າເພງຄົນນັ້ນ. ພີ່ນ້ອງເອີຍ ເບົາຫູເດ້. ມື້ນີ້ມາຫຼິ້ນນຳສາວນ້ອງພີ່ນ້ອງ. ໂອ້ ເພິ່ນຂາຍເຄື່ອງຢູ່ນີ້ແຫຼະ ຜູ້ໃດກາຍໄປກາຍມາກໍລອງມາແວະເບິ່ງເນາະ. ໂສດແທ້ໂສດວ່າ ບໍ່ໄດ້ຕົວະຕິ? ບໍ່. ໂອ້ ບໍ່ຕົວະ ໂສດພ້ອມເປີດໃຈວ່າຊັ້ນ. ໂອ້ຍເນາະ ເປັນໃດ ກິນເຂົ້າກິນນ້ຳແລ້ວບໍ່ນີ້? ກິນແລ້ວ. ຍັງບໍ່ທັນສ້າງຄອບຄົວອີ່ຫຼີນີ້? ເຄີຍສ້າງມາລະ. ໂອ້ ເຄີຍສ້າງ. ອໍ ໄດ້ລູກແລ້ວເນາະ. ແມ່ນ. ຄົນໜຶ່ງ. ໂດຍ. ລູກໜຶ່ງຍັງງາມ. ນີ້ແຫຼະເພິ່ນເວົ້າວ່າ ແມ່ຮ້າງລູກໜຶ່ງ ລູກສອງ ລູກສາມ ລູກສີ່ ເຄີຍໄດ້ຍິນບໍ່ເພງນີ້? ມື້ນີ້ກໍມາຫຼິ້ນ ກໍຖືວ່າລົບກວນໜ້ອຍໜຶ່ງເນາະ. ພວກເຮົາຈະລົບກວນໜ້ອຍໜຶ່ງພີ່ນ້ອງ. ທີ່ຈິງທີມງານພວກເຮົາພຸ້ນ ທາງພຸ້ນເນາະ ທາງບ່າວຈ້ອຍຊົນນະບົດລາວ ແລ້ວກໍຕ້ອຍວິຖີຊົນນະບົດ ມີແຕ່ພວກບ້ານນອກມານຳ ມີແຕ່ຄົນບ້ານນອກລ້ວນໆເລີຍ ຄົນຊົນນະບົດ. ເຮົາກັບບ້ານນອກຄືກັນລະພີ່ນ້ອງເອີຍ. ບ້ານແຕ່ກ່ອນນີ້ເຫັນລົດຊື່ໆກໍຍັງແລ່ນຫາ ໄດ້ຍິນສຽງລົດມາເນາະ. ເອົາ ດຽວຈັກໜ້ອຍຈັ່ງມາໂອ້ມາລົມກັນກັບທີມງານຫຼາຍໆຄົນເລີຍພຸ້ນ ທາງພຸ້ນເນາະ. ບ້ານນອກຄືດຽວກັບເຮົາຢູ່ບໍ່? ບ້ານນອກຄືດຽວເນາະ. ໃຄແດ່ ຄັນຊັ້ນລົມກັນຮູ້ເລື່ອງຊັ້ນນະ. ຈັກໜ້ອຍຊິປ່ຽນຊື່ວ່າຕຽງຄຳບ້ານນອກພີ່ນ້ອງບັດນີ້. ມັນຈັ່ງສົມກັບອອກລຸຍຊົນນະບົດ. ເວົ້າອີ່ຫຼີວ່າຢູ່ວັງຈາງອີ່ຫຼີ ຢູ່ສອງແລກເນາະ. ແມ່ນລະ. ຢູ່ສອງແລກ. ເຮົາເຄີຍໄປບ້ານເຈົ້າໃດ໋ ສອງເທື່ອສາມເທື່ອພຸ້ນ. ຄລິບເຮົາກໍໄປຖ່າຍແທ້. ເຮົາເຄີຍໄປໜ້າຈະ 2-3 ປີ 2-3 ປີຍ້ອນຫຼັງ ທີ່ເຮົາໄປຖ່າຍຄລິບບ້ານເຈົ້າ. ຕອນນັ້ນຂຶ້ນໄປທ່າເຮືອ ແລ້ວກໍຂຶ້ນໄປອີ່ຫຍັງ ຍັງມີສາວຕະກຽງນ້ອຍຢູ່ບໍ່? ເວລາມີບຸນ ເຂົາເຈົ້າຂາຍອີ່ຫຍັງເນາະ ຂາຍເຫຼົ້າຂາຍເບຍອີ່ຫຍັງຫັ້ນນະ ຍັງມີຢູ່ເນາະ. ໂອ້ ເອົາ ດຽວມາທັກທາຍທີມງານເຮົາກ່ອນ ກ່ອນຈະໄປລຸຍອັນນ່າ ສອບຖາມເຈ້ນ້ອງ. ແມ່ນໃຜນີ້? ສະບາຍດີກ່ອນນາ. ສະບາຍດີ. ສະບາຍດີ. ນອນ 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 ນອນ. ຄິດຈັ່ງໃດ? ນອນເຝົ້າຮ້ານໃຫ້ ເປັນເງິນເບິດເນາະ ແລ້ວມາເປັນລູກຈ້າງໃຫ້ເພິ່ນ. ເງິນເບິດແລ້ວນີ້ ມານອນ ນອນໃສ່ນີ້. ໂອ້ ຈັກໜ້ອຍກໍຊິໄປລ້າງຖ້ວຍແລ້ວເນາະ. ໂອ້ ຫຼາຍຄົນໄດ້ສະໝັກມາລ້າງຖ້ວຍ ເຕັມຢູ່ທາງພຸ້ນຫັ້ນນະ. ບໍ່ເວົ້າແລ້ວ ເຈ້ຄົນງາມເນາະ. ແມ່ນ ບຸດແຕ່ຜູ້ຢາກມາລ້າງຖ້ວຍເດ້ພຸ້ນ. ເອົ້າ ສະບາຍດີ. ສະບາຍດີ. ໂອ້ ໄດ້ຍິນຂ່າວວ່າຊິມາລ້າງຖ້ວຍຢູ່ນີ້ບະ? ບໍ່ ກະຕາມເບິ່ງນີ້ຄືຊິແມ່ນເພິ່ນຂາດຄົນແບກເຄື່ອງຂຶ້ນ. ອໍ ແບກເຄື່ອງແບກຂອງ ເພາະວ່າລ້າງຖ້ວຍມີທາງບໍ່ຕ້ອຍເດ້. ໂອ້ ທາງເຮົາກໍຊິແມ່ນຂົນເຄື່ອງຂຶ້ນຊ່ອຍເພິ່ນ. ໂອ້ ຊິໄປໃສນີ້? ຮະ? ປວດເບົາ ປວດເບົາແຮງ. ໃສຫ້ອງນ້ຳ? ໂອ້ ເປີດປະທຸນເລີຍເນາະ ເປີດ ໄປໃສ? ໄປເບິ່ງ ໄປເຂົ້າຫ້ອງນ້ຳໄປ. ເຂົ້າຫ້ອງນ້ຳກ່ອນ. ວ້າວ ອັນນີ້ຫວາ? ນີ້ແຫຼະ. ໂອ້ ໂອ້ ຊ່ວງມັນອາກາດຮ້ອນ ເຮົາເອົາຫຼັງຄາອອກ. ໂອ້ ແຕ່ວ່າຊ່ວງມັນໜາວ ມັນຝົນ ເຮົາຈັ່ງເອົາໃສ່. ແນວນັ້ນບໍ? ເອີ ເພາະວ່າຫຼາຍຄົນມາເຫັນບໍ່ເຂົ້າໃຈ ບໍ່ເຂົ້າໃຈ. ເຂົ້າມາເບິ່ງຂ້າງໃນ. ໂອ້ ບໍ່ເຂົ້າໄປຮອດພຸ້ນບໍເຮີ້ຍ? ຢູ່ນີ້ກໍໄດ້. ເອີ ໂອ້ ໂອ້ຍ ຍັງຕ້ອງການ ແບບຍັງຕ້ອງການຄົນທີ່ຈະມາຊ່ອຍເຮັດຊ່ອຍສ້າງຢູ່ໄດ໋ນີ້ເນາະ. ເອີ ບໍ່ມີຜູ້ມຸງຫຼັງຄາຊ່ອຍ. ແມ່ນຄວາມເພິ່ນເດ້ ແມ່ນຄວາມເພິ່ນ. ບໍ່ມີຜູ້ຄົນຂົນຂຶ້ນຕາຝັ່ງເດ້ ເຈ້ເພິ່ນຂາດແຮງງານ. ເພິ່ນຢູ່ຄົນດຽວ ເພິ່ນຢູ່ຄົນດຽວ ກັບລູກ. ແມ່ນໆ ແຕ່ວ່າເຮັດອັນນີ້ກໍເຢັນດີເດ້. ເຢັນດີ ຢ່າເວົ້າຍາມຝົນ ບໍ່ມີໃຜເຫັນຢູ່ແລ້ວ ຍາມຝົນ. ເຮົາເປີດທາງເທິງເດ້ ມັນຍາມຝົນມັນຍາກທ້າວ. ແຕ່ວ່າທາງຂ້າງນີ້ເປີດບໍ່ໄດ້ເດ້. ເອີ ເອົາອັດຕູ້ ໃຊ້ບໍລິການກັນ ໃຊ້ບໍລິການ. ເອົາ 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 ພີ່ນ້ອງເອີຍ ບໍ່ແມ່ນທຳມະດາ. ເອົາ ອັນນີ້ກໍກຳລັງເຮັດ ກຳລັງສ້າງຄອບຄົວ ເພິ່ນກໍຍັງຖ້າຄົນມາສ້ອມມາແຊມຊ່ອຍຢູ່ ພີ່ນ້ອງເອີຍ. ບໍ່ມີຜູ້ໃດມາເຮັດຫຼັງຄາໃຫ້ ເພິ່ນເວົ້າ ຜູ້ຍິງຜູ້ດຽວຂຶ້ນສູງບໍ່ໄດ້. ເອີ ທີ່ຈິງສັງກະສີກໍມີຢູ່ດອກ ແຕ່ວ່າບໍ່ມີຜູ້ຕອກໃຫ້. ເອີ ຕ້ອງການຄົນມາດູແລຫົວໃຈຢູ່ເນາະ ແມ່ນບໍ່ເຈ້? ນັ້ນ ເອົາລະແມ່ ເອົາກ່ອນ ເອົາລະແມ່ ເອົາກ່ອນ ເອົານະ ຈະໄດ້ເຈ້ເພິ່ນຮ້າຍໄດ໋. ໂອ້ ຊິຮ້າຍເຮັດຫຍັງ? ເອີ ເດ ມາແລ້ວ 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 ທີມງານ ເອົາຫຼານລາວນີ້ກໍໄດ້. ນີ້ກໍຫຼານລາວບໍ່? ຫຼານລະ ລາວເປັນຫ່ວງໃດ໋ ລາວບໍ່ໄວ້ໃຈແຕ່ເຮົາສາມຄົນນີ້ນະ ໄວ້ໃຈໂຕຜູ້ດຽວຫັ້ນແຫຼະ. ໂອ້ ເອົາ ເອົາ ມີຫຍັງກໍບໍ່ດີກໍຖິ້ມໃສ່ແຕ່ເຮົາເນາະ ຖິ້ມໃສ່ໂຕຫັ້ນແຫຼະ ຖິ້ມໃສ່ ດຽວຄົນຕ່າງຖິ່ນຜູ້ດຽວເນາະ. ເອີ ສຳພໍເອີຍ ອີກທັງນີ້ກໍມີອັນນັ້ນອີກເດ້ພີ່ນ້ອງນີ້. ເອີ ນີ້ໆ ນ້ຳເຜິ້ງແມ່ນບໍ່ນີ້? ແມ່ນແຫຼະ ນ້ຳເຜິ້ງເດືອນ 8 ອັນນີ້ນະ. ໂອ້ ເດືອນ 5 ຕຸກເທົ່າໃດຊັ້ນ? ໂລປາຍນີ້ ສອງ ຕຸກ 300,000 ຕຸກໃຫຍ່ເດ້. ຕຸກໃຫຍ່ນີ້ ຕຸກນ້ອຍສ່ຳນີ້ກໍ 150,000 ແລ້ວເດ້. ແມ່ນ ສອງຕຸກອັນນີ້ໄດ້ບໍ່ ຕຸກນັ້ນໜຶ່ງ? ອັນນັ້ນ ສອງຕຸກອັນນີ້ 9 ຂີດນະ ເຕັມ. ອັນນີ້ມັນ 2 ໂລ. ໂອ້ ສົມພໍແລ້ວ ຕອນໃໝ່ໆ ສີ່ຕຸກເນາະ ຈັ່ງໄດ້ ບໍ່ ສອງຕຸກ ສອງຕຸກປາຍ ສອງຕຸກປາຍ. ເພາະວ່າອັນນັ້ນນະມັນ 2 ໂລ. ເອີ ມີຫຼາຍແນວເນາະເຈົ້າເນາະ. ມາບຸກເຈ້ນ້ອງແລ້ວນະ ເຈ້ ມາບໍ່? ມາ ເຮັດຫຍັງອາຊີບຄູ່ມື້ນີ້? ຄ້າຂາຍ ຄ້າຂາຍ. ໂດຍ ເຮັດມາຈັກປີແລ້ວຮ້ານນີ້? ໄດ້ 4-5 ປີແລ້ວ. 4-5 ປີແລ້ວ ໂອ້ ແຕ່ເກົ່າຮ້ານຢູ່ເທິງພຸ້ນບໍ່? ແຕ່ເກົ່າບໍ່ ແຕ່ເກົ່າບໍ່ໄດ້ຂາຍແລ້ວ ຂາຍນັ້ນ. ຫາກໍມາຂາຍ ຫາກໍມາຂາຍ ເປີດຢູ່ນີ້ເລີຍບໍ່ຮ້ານ? ໂດຍ ແຕ່ກີ້ລາວເປີດຮ້ານນ້ອຍນະ. ຄວາມຄິດນັ້ນຍັງລິເລີ່ມເຮັດຮ້ານ ກໍບໍ່ຮູ້ຈັກທາງຊິຫາ ບໍ່ຮູ້ຈັກແນວຊິຫາ. ແມ່ນ ປ້າດ ບໍ່ຮູ້ຈັກແນວຊິຫາອີກຊ້ຳນີ້ ບໍ່ຮູ້ຈັກແນວຊິໄປຊິຫາຫຍັງ ແລ້ວກໍເລີຍຕັ້ງໃຈມາລົງທຶນຂາຍເຄື່ອງຍ່ອຍນີ້ ເພື່ອລ້ຽງຕົວເອງເນາະ. ໂດຍ ລ້ຽງລູກນຳບໍ່? ລ້ຽງລູກ ໂອ້ ມີລູກນຳອີກເດ້. ຈັກຄົນລະລູກນີ້ເຈ້ນ້ອງ? ຜູ້ໜຶ່ງ ລູກຄົນ ໂດຍ ແມ່ລ້ຽງດ່ຽວບໍ່ເຈ້ນ້ອງ? ໂອ້ ດົນແລ້ວບໍ່? ເປັນແມ່ລ້ຽງດ່ຽວດົນແລ້ວບໍ່? ດົນແລ້ວ ຫຼາຍປີແລ້ວບໍ່? ແມ່ນ ຫຼາຍປີແລ້ວ. ໂອ້ ແມ່ລ້ຽງດ່ຽວເນາະເຈ້ນ້ອງ. 4 ປີປາຍແລ້ວ. ໂອ້ ຕັ້ງແຕ່ລູກຍັງນ້ອຍພຸ້ນນະ? ບໍ່ ລູກໃຫຍ່ແລ້ວແຫຼະ ລູກ 6 ວັນ ລູກກໍ 5 ປີແລ້ວຈົນ ຕອນນີ້ລູກ 5 ປີ ດຽວນີ້ ແຕ່ ເອີ ດຽວນີ້ ດຽວນີ້ແຫຼະ ອັນລູກ 9 ປີ. 9 ປີ ໂອ້ 9 ປີແລ້ວ ໂອ້ ບໍ່ທຳມະດາເດ້ເນາະ. ປ້າດ ໂຕຜູ້ຍິງຜູ້ໜຶ່ງລ້ຽງລູກ ຈົນໃຫຍ່ ຈົນໃຫຍ່ 9 ປີເນາະ ບໍ່ທຳມະດາ. ບໍ່ທຳມະດາອີ່ຫຼີ. ເວລາເອົາເຄື່ອງມາຂາຍນີ້ ເອົາໃສ່ເຮືອ ຊື້ເອົາຢູ່ໃນເມືອງພຸ້ນບໍ່? ໂດຍ ແມ່ນແຫຼະ ຊື້ຢູ່ຜູ້ນັກຂາຍເຮົາ ໃຫ້ເຂົາຝາກມາລະ ໄປຫິ້ວເອົາຢູ່ນີ້ບໍ່? ໂດຍ ແມ່ນ. ພັດຂົນເຄື່ອງເດ້ສະ ເຮັດໃຫ້ຂົນເອງບໍ່? ກໍມີແຕ່ຫາພີ່ນ້ອງ ແລ້ວກໍອ້າຍເອີຍ ອ້າຍເຂີຍ ແລ້ວກໍ ຈ້າງເອົາ. ບັດເຮົາຊື້ເຄື່ອງມາຫຼາຍກໍຫາພີ່ນ້ອງ ໂດຍ ໄປຂົນ ຄັນວ່າມັນຫຼາຍອີ່ຫຼີກໍ ໂດຍ ຈ້າງ. ແມ່ນ. ຈ້າງຊ່ວຍເຂົານະ. ຈ້າງຊ່ວຍພີ່ນ້ອງເນາະ. ເຮົາຄິດໃສ່ອັນລະດູຝົນແບບຊີ້ເນາະ ເວລາລາວຂົນເຄື່ອງຂຶ້ນມາຫັ້ນນະ ຄືຊິລຳບາກແຮງ. ກໍລຳບາກແຫຼະ. ບັດນີ້ເຮັດຈັ່ງໃດ ອັນເວລາເຮົາຂົນ ເຮົາຈ້າງເປັນຖ້ຽວບໍ່ ຫຼືວ່າ? ກໍແມ່ນເປັນຖ້ຽວ ບາງທີກໍແບບວ່າເຮົາບໍ່ຢາກລົງ ເຮົາມີຄົນເຮືອໂດຍສານ ເຂົາເຈົ້າຮັບເໝົາໃຫ້ນີ້. ມາສົ່ງໃຫ້ພີ້ເລີຍ. ໂດຍ ແມ່ນລະ ແຕ່ເຮົາລົງໄປຂົນຢູ່ນີ້ເອົາ. ມີບໍ່ເທື່ອທີ່ວ່າເຈີບັນຫາທີ່ສຸດໃນຊີວິດເຮົາ ໃນການໄປການມາ ການຄ້າການຂາຍ ມີເນາະ? ມີ. ໂຕໃດ ພໍເລົ່າໃຫ້ຟັງໄດ້ ພໍເລົ່າໃຫ້ຟັງໄດ້ບໍ່ ແບບເຮົາໄປຂົນເຄື່ອງ ມັນລຳບາກແບບໃດນະ? ມີແຫຼະເນາະ ຝົນຕົກນີ້ນະ. ອີກຢ່າງໜຶ່ງກໍຄືອອກມາເຮົາຂີ່ເຮືອນ້ອຍນະ ເຮົາມາແລ້ວເຈີລົມຫັ້ນນະ. ມີແບບນັ້ນ ເຈີລົມແລ້ວເຮົາ ບາງທີເຮົາກໍເອົາໂຕບໍ່ລອດ ແລ້ວບາງທີເຮົາກໍໄດ້ຈອດມັນກ່ອນ. ສ່ຽງເນາະ. ສ່ຽງ. ລົມມັນແຮງ ມັນ ແມ່ນ ລົມມັນແຮງ ເຮັດໃຫ້ເຮືອຢາກປີ້ນເລີຍເນາະ. ແມ່ນ ເຮືອຈົນຢາກປີ້ນເລີຍ. ໂອ້ ບໍ່ໄດ້ມີໃຈແລ້ວຕອນຊ່ວງນັ້ນ ຄືວ່າສິນຄ້າໄປເຕັມເຮືອເນາະ. ແມ່ນ ສິນຄ້າຈະເຕັມເຮືອເລີຍ. ບໍ່ໄດ້ຮູ້ສຶກຢ້ານບໍ່? ກະ ຢ້ານ ຈົນເຈົ້າຂອງກະຈົນວ່ານັ່ງຊື່ໆ ກໍນ້ຳຕາຈົນໄຫຼນະ. ໂອ້ ຄວາມ ແມ່ນ ທັງຢ້ານສິນຄ້າແລ້ວກໍເຮົາລົງທຶນຫຼາຍເນາະ. ຊີວິດແດ່ ເປັນຫ່ວງສິນຄ້າແດ່ເນາະ. ເຫັນທາງອັນນັ້ນເນາະ ທາງອັນຂຶ້ນມາບ່ອນແກ້ງຫຼວງຫັ້ນນະ ເຫັນບໍ່? ແມ່ນໆໆ ທຸກຄົນເຫັນບໍ່? ບ່ອນຫັ້ນຄືຊິແຮງຊິຍາກຫັ້ນນະ. ແມ່ນ ຢູ່ນັ້ນແຫຼະ ໄດ້ຈ້າງແຫຼະ ຄັນວ່າຄົນທີ່ວ່າເຂົາເອົາຂຶ້ນບໍ່ໃຫ້ ບໍ່ໄດ້ກໍບໍ່ໄດ້ ອັນ ຫາເຂົາເຈົ້າ ຫາຄົນທີ່ວ່າເກັ່ງໆສຸດຈັ່ງໄດ້ຂຶ້ນມາ. ເທື່ອໃດຍາກທີ່ສຸດຢູ່ຈຸດນັ້ນ? ເທື່ອໃດທີ່ວ່າຈົນນ້ຳຕາໄຫຼ ເທື່ອໃດ? ກໍຢູ່ນັ້ນແຫຼະ. ຊ່ວງນີ້ບໍ່? ຊ່ວງນີ້ບໍ່ ຫຼື ຊ່ວງນີ້ລະ ຊ່ວງນີ້ແຫຼະ ອັນແບບຊ່ວງຫາຄົນບໍ່ໄດ້ແຫຼະ ຄັນວ່າຫາ ບາງຄົນກໍຫາຄົນບໍ່ໄດ້ກໍບໍ່ໄດ້ໄປຊື້ເຄື່ອງ ເພາະມັນຍາກສຸດແລ້ວກໍຢູ່ແກ້ງຫຼວງນະ. ຊ່ວງທີ່ຍາກສຸດແມ່ນລະດູນີ້ບໍ່? ແມ່ນ ຫຼືວ່າລະດູແລ້ງ? ລະດູນີ້ໄດ້. ໂອ້ ຊ່ວງກຳລັງນ້ຳພໍດີ ແມ່ນ ເຄິ່ງໆໜຶ່ງເນາະ. ນ້ຳມັນແຫ້ງແລ້ວເດ້ຊະ ເພິ່ນ ອັນ ຄັນນ້ຳຫຼາຍເລີຍກະ ນ້ຳຫຼາຍເລີຍລະສະບາຍ ສະດວກສະບາຍ. ສະບາຍອີກເນາະ. ແມ່ນ ພໍດີຊ່ວງ ເຮົາລົງທໍ່ທີ່ເຮົາແລ່ນມາຊື່ ອັນນັ້ນໄລຍະແບບ ເດືອນ 5 ເດືອນ 6 ເນາະ. ເດືອນ 5 ເດືອນ 6 ເດືອນ 7 ຊ່ວງນີ້. ແມ່ນ ພໍດີນ້ຳກະເທີນນະ ວ່າຊັ້ນຊະ. ໂດຍ ພໍດີນ້ຳມັນຕົກແກ່ງ. ຫາເງິນລ້ຽງລູກເນາະ ຈັ່ງໃດກໍ ແມ່ນ ຕ້ອງສູ້. ແມ່ນ ເຄີຍຄິດເມື່ອຍຄິດທໍ້ຢູ່ບໍ່? ເຄີຍກະ ແຕ່ວ່າເຮັດໄປແລ້ວກະ ມັນກະຮູ້ສຶກແບບພູມໃຈຫັ້ນນະ ທີ່ເຮົາຢືນດ້ວຍລຳແຂ້ງຕົວເອງໄດ້. ແມ່ນ ແຕ່ຕອນແລກໆກະເຈີອຸປະສັກກະຄິດຢາກທໍ້ຄືກັນເນາະ. ແມ່ນ ທໍ້ຄືກັນ ຕອນແລກກະຄືຢາກທໍ້ ແຕ່ດຽວນີ້ກະພູມໃຈ ແບບເຮົາກະຫາໄດ້ແລ້ວກະແບບ ເຮົາກະ ພີ່ນ້ອງແບບປ້ອງປາຍຫຍັງກະແບບ ພໍໄດ້ຢູ່ ແບບພໍໄດ້ອາໄສ ເພິ່ງພາອາໄສເນາະ. ແມ່ນ ພໍ່ແມ່ໄດ້ເພິ່ງພາອາໄສ. ຊ່ວງທີ່ສະຫຼະໂສດນີ້ ມີບໍ່ຜູ້ຊາຍເຂົ້າມາ? ແຕ່ວ່າໜ້າຈະມີຢູ່ແລ້ວລະ ແບບຄົນເຂົ້າມານະ. ບໍ່ມີ. ແບບວ່າເຂົາມາຈອບໆມານະ ມາ ຈອບລັກ ຈອບລັກເຄື່ອງບໍ່? ມາຈອບລັກເຄື່ອງບໍ່? ໝາຍເຖິງວ່າຄ້າຍໆກັບໂຍນຫີນຖາມທາງຫັ້ນນະ. ເອີ ກໍມີຢູ່ ມີເນາະ ແຕ່ວ່າຢ້ານແຕ່ເຂົາຮັບບໍ່ໄດ້ ເພາະເຮົາມີລູກເດ້ຊະ. ໂອ້ ຢ້ານເພິ່ນຮັບບໍ່ໄດ້ເນາະ. ເຈົ້າກໍພ້ອມຢູ່ບໍ່ ສົມມຸດວ່າ? ອັນດຽວນີ້ບໍ່ທັນໄດ້ພ້ອມ. ບໍ່ພ້ອມເລີຍເນາະ ເພາະຍັງເປັນຫ່ວງຫຼາຍຢ່າງເນາະ. ແມ່ນ ລູກກໍຍັງນ້ອຍເດ້. ລູກຍັງນ້ອຍ. ແຕ່ວ່າ ໂອ້ ແຕ່ວ່າ ແຕ່ຄົນມາລ້ຽງດູໄດ້ຢູ່ເນາະ. ຫາຄົນມາຂົນເຄື່ອງຊ່ອຍ ຫາຄົນມາຂົນເຄື່ອງຊ່ອຍນະ. ກໍຢາກມີຢູ່. ຢາກມີ ເພິ່ນຢາກໄດ້ແຕ່ຄົນມາຂົນເຄື່ອງໃດ ເພິ່ນບໍ່ໄດ້ຢາກໄດ້ຄົນອື່ນເນາະ. ເອີ ດູໃຈກັນໄປ. ຊີວິດເຈ້ນ້ອງ ສາວບ້ານໝາກເຟືອງ ຖືວ່າເປັນສາວສູ້ຊີວິດຄົນໜຶ່ງແລ້ວເນາະ ຖືວ່າຫາເງິນລ້ຽງລູກຈົນ ລູກກໍຈົນ 9 ປີເນາະ ອາຍຸ 9 ປີ ແມ່ລ້ຽງດ່ຽວ. ໂອ້ ເກັ່ງໃນ ຂົນເຄື່ອງ ເບິ່ງຮ້ານລາວ. ເຮົາ ຂະໜາດເຮົາໂດຍສານມານີ້ກໍຍັງບໍ່ທຳມະດາລະ ແມ່ນໆ ຄວາມເມື່ອຍນະ ຄວາມເມື່ອຍ. ເອົາເພິ່ນເອົາເຄື່ອງມາ ບັດຕອນຊື້ເຄື່ອງຢູ່ນາກາຍນີ້ ໃຜຊື້ໃຫ້? ໃຫ້ເຂົາເຈົ້າຮ້ານເຂົາຝາກໃຫ້ເລີຍບໍ່? ໂດຍ ແມ່ນແຫຼະ ບາງທີເຮົາບໍ່ໄດ້ອັນ ເຮົາບໍ່ໄດ້ໄປເອງ. ແມ່ນ ສັ່ງໃຫ້ເຂົາເຈົ້າ ເຂົາເຈົ້າເຮັດສົ່ງບິນ ເຂົາເຈົ້າກໍຝາກມາໃຫ້. ເຮົາມີແຕ່ມາລັກເອົາຢູ່ນຳເຮືອນນີ້ເນາະ. ໂດຍ. ໂຕເນາະ ຊີວິດເຈົ້າກໍ ເຮົາກໍເມື່ອຍ ຊີວິດເຈົ້າກໍທໍລະຫົດຂະໜາດເນາະ. ເອີ້ນວ່າສູ້ຊີວິດເນາະ ເຮົາສູ້ຊີວິດ ສູ້ຊີວິດອີກ. ເຮົາຕ້ອງແບບວ່າ ເຮົາມີພາລະເດ້ ເຮົາຕ້ອງສູ້ດ້ວຍລຳແຂ້ງຂອງເຮົາ. ອັນນີ້ອ້າຍຂໍອະນຸຍາດຖາມນ້ອງຕື່ມອີກວ່າ ບ່ອນຕອນທີ່ອັນ ຕອນທີ່ເລີກລາກັນໃໝ່ໆ ແບບຊີ້ນີ້ ຄິດບໍ່ວ່າເຮົາຊິມາເຖິງຈຸດນີ້ໄດ້? ບໍ່ຄິດເລີຍໃດ໋. ບໍ່ຄິດວ່າເຮົາຊິມາໃຫ້ໄດ້ຈຸດນີ້ຫັ້ນນະ. ຕອນເລີກກັບແຟນໃໝ່ໆນີ້ ແມ່ນ ຖືວ່າຄິດບໍ່ອອກເລີຍເນາະ. ບໍ່ຄິດບໍ່ອອກ ວ່າເຮົາຊິມາຮອດຈຸດນີ້ໄດ້. ບໍ່ຄິດວ່າຊິໄດ້ເບິ່ງດູແລລູກຫັ້ນນະ. ກໍແບບກຸມຕົວເອງຫັ້ນນະ. ແລ້ວກໍ ຕອນນັ້ນຄິດຢາກໄປທຳງານບໍ່? ຄິດຢາກໄປຢູ່ ແຕ່ວ່າຄິດໄປແລ້ວລູກຫັ້ນນະ ຊິຢູ່ນຳໃຜ? ແມ່ນ. ມັນກໍຂາດຄວາມອົບອຸ່ນເນາະ. ແມ່ນ. ສົມມຸດວ່າເຮົາບໍ່ຢູ່ຫັ້ນນະ. ຢາກໄປທຳງານໃສຕອນນັ້ນ? ຢູ່ ກຸງເທບພຸ້ນບໍ່? ບໍ່ ແຖວພວກວຽງໆ. ໂອ້ ຢາກໄປທຳງານຢູ່ວຽງ. ບໍ່ກ້າໄປ. ບໍ່ເຄີຍໄປ. ບໍ່ເຄີຍອອກເນາະ. ໂດຍ. ເຄີຍອອກຈາກບ້ານ. ພໍໃຫຍ່ອອກມາແລ້ວກໍເອົາຜົວເລີຍຊີ້ນະ ບໍ່ເຄີຍໄປ. ບໍ່ເຄີຍໄດ້ອອກໄປ. ຄັນເວົ້າເລື່ອງຜົວແລ້ວ ດຽວຊິຂໍອະນຸຍາດຖາມນີ້ວ່າ ຕອນເອົານີ້ຈັກປີ? ເອົາກັນນະ. ເອົາກັນ 8 ປີ. ເອົາກັນແຕ່ 8 ປີ. ໂດຍ. ບໍ່ ອາຍຸ ອາຍຸອັນ 18 ປີ. ອໍ 18 ປີ. 18 ໂອ້ ລາວກໍບໍ່ທຳມະດາເດ້ 18 ປີ ເອົາຜົວ. ກໍຕອນນີ້ກໍ 20 ປາຍ. ຢູ່ນຳກັນຈັກປີ? ຢູ່ນຳກັນຈັກປີ? 8 ປີ. 8 ປີ. ຢູ່ນຳກັນສ້າງຄອບຄົວ 8 ປີເນາະ. ໂອ້ ກໍດົນເຕີບໄດ໋ 8 ປີ. ຫາກໍເລີກນີ້ບໍ່? ໂດຍ. ດົນເຕີບແລ້ວບໍ່ເລີກນີ້ ຈັກປີແລ້ວ? ກໍໄດ້ 3 ປີປາຍ 3 4 ປີ ແລ້ວ. ດົນແລ້ວ. ໂອ້ ກໍສະແດງວ່າແຕ່ງງານກັນດົນເຕີບ ຈັ່ງໄດ້ລູກ. ແຕ່ງແລ້ວກໍອັນໄດ້ແລ້ວເດ້. ແຕ່ງແລ້ວເອົາເລີຍ? ແມ່ນ. ເອົາລູກເລີຍ. ໂດຍ. ເຮົາກໍບໍ່ຢາກຖາມເລື່ອງສ່ວນໂຕຫຼາຍດອກພີ່ນ້ອງເອີຍ. ກໍມີແຕ່ຢາກໃຫ້ເພິ່ນສູ້ ສູ້ຕໍ່ໄປແຫຼະເນາະ. ສູ້ຕໍ່ໄປ. ເຮົາຄິດວ່າຄົນດີໆນີ້ຍັງຊິເຂົ້າມາໃນຊີວິດເຮົາຢູ່ ຖ້າວ່າເຮົາເປັນຫຼັກເປັນຖານຂອງຕົວເອງໄດ້ແລ້ວ ບໍ່ອຶດລະຄົນຊິເຂົ້າມາຫາ. ແຮ່ງມີລູກໜຶ່ງແລ້ວຍັງງາມສ່ຳນີ້ ໂອ້ຍ ເບິດຄົນຍັງມາຂົນເຄື່ອງເນາະ. ແມ່ນ ໆ ຂ້ອຍວ່າຊ່ວງນີ້ນີ້ຄົນເຂົ້າມາຫາລາວຫຼາຍແລ້ວ ແຕ່ລາວບໍ່ເປີດຮັບຊື່ໆ ເນາະ. ເປີດແຕ່ຂາຍເຄື່ອງໃຫ້. ອັດປ່ອງຢ້ຽມ ປະຕູປ່ອງຢ້ຽມມາຫຍັງ ອັດໝົດ. ເພິ່ນກໍຍັງບໍ່ພ້ອມເດ້ ເພິ່ນຢາກໃຊ້ຊີວິດແບບຢູ່ກັບລູກຊາຍເພິ່ນດີກວ່າເນາະ. ອີກຢ່າງເພິ່ນກໍຕັ້ງຫຼັກຕັ້ງຖານໄດ້ແລ້ວ. ເປັນໂສດລະດີ. ຢາກໄປໃສກໍໄປໄດ້ເນາະ ເປັນໂສດເນາະ. ເກັ່ງໆ ຖືວ່າເກັ່ງເນາະ ຜູ້ຍິງຄົນໜຶ່ງສ່ຳນີ້ກໍ ແມ່ນໆ ລ້ຽງລູກສ່ຳນີ້ແລ້ວກໍເກັ່ງໆ ເກັ່ງອີ່ຫຼີ. ໄປເມືອງດຸຢູ່ບໍ່? ໄປເມືອງນາກາຍໄປນັ້ນກະ ກະບາງທີຊ່ວງມັນຂາຍເຄື່ອງ ເຄື່ອງຮ້ານກໍໄປດຸຢູ່ ທີກະເດືອນສອງເທື່ອ ຫຼືວ່າເດືອນສາມເທື່ອ. ຄືຊ່ວງນີ້ຊ່ວງຝົນຕົກ ກໍບໍ່ໄດ້ໄປ. ເຈົ້ານີ້ເປັນຄົນບ້ານນີ້ແຕ່ເກີດແລ້ວບໍ່? ຂ້ອຍຄົນຖິ່ນຖານແຖວບ້ານອັນປຸງສານ. ບ້ານປຸງສານ ບ່ອນເຂົາເຈົ້າເຮັດຊ່ວງເຮືອເດ້. ໂອ້ ບ້ານປຸງ. ແຕ່ວ່າ ບ້ານປຸງບໍ່ ບ້ານສານ? ບ້ານປຸງ. ອໍ ບ້ານປຸງຕິດທ່ານ້ຳຫັ້ນເລີຍ. ແມ່ນ. ແລ້ວກໍຍ້າຍມາພີ້ນີ້. ໂດຍ. ມານຳສາມີບໍ່? ບໍ່ ມານຳພໍ່ນຳແມ່. ໂອ້ ພໍ່ແມ່ຍ້າຍມາພີ້. ຢູ່ພຸ້ນແລ້ວ ພໍ່ແມ່ຍ້າຍມາ. ກໍເລີຍມາຢູ່ພີ້ເລີຍບາດນີ້. ໂດຍ. ສ້າງຫຼັກສ້າງຖານຢູ່ພີ້ເນາະ. ຖືວ່າເກັ່ງເຕີບ. ເກັ່ງ ໆ. ລາວຢູ່ໃນບ້ານນີ້ກໍບໍ່ມີໄຟຟ້າຄືກັນທ່ານຜູ້ຊົມເນາະ. ໃນຮ້ານຍັງບໍ່ມີຕູ້ແຊ່ເລີຍເນາະ. ບໍ່ ບໍ່ມີພວກແຊ່ຂອງເຢັນ. ຢ່າວ່າແຕ່ຕູ້ແຊ່ເຖາະ ຍັງຫາຄົນມາມຸງຫຼັງຄາຫ້ອງນ້ຳໃຫ້ຢູ່ເດ້ນີ້ ເນາະ. ເອົາບໍ່ ເອົາບໍ່? ເອົາແບບນັ້ນແຫຼະ ຫ້ອງນ້ຳກໍບໍ່ຕ້ອງ ມັນຈັ່ງເຢັນສະບາຍ. ເຢັນສະບາຍ. ເອົາ. ຈຳເປັນແຫຼະເນາະ. ແບບເຮົາສ້ອມແຊມຮ້ານ ສ້ອມແຊມຫຍັງນີ້ ເອົາ ຜູ້ໃດມາເຮັດໃຫ້? ພໍ່ ແລ້ວກະນ້ອງເຂີຍ ແລ້ວກະອ້າຍເຂີຍມາເຮັດໃຫ້. ອາໄສແຕ່ພີ່ນ້ອງຍາດເຮົານີ້ເນາະ. ໂດຍ ແມ່ນ. ເຈົ້າບໍ່ຢາກມາຊ່ອຍເພິ່ນບໍ່? ຢາກຢູ່ ແຕ່ວ່າຢ້ານເຮົາເຮັດບໍ່ເປັນ ໃຫ້ເພິ່ນ ຍັງບໍ່ຖືກໃຈເພິ່ນດອກ. ໂອ້ ຄັນຄົນຖືກໃຈເຮັດຫຍັງກໍໄດ້ເບິດ. ໂອ້ ນັ່ງເບິ່ງກໍດີ. ນັ່ງເບິ່ງ. ຄັນຄົນຖືກໃຈນະບໍ່ ນັ່ງຢູ່ຊື່ໆ ເພິ່ນກໍບໍ່ໄດ້ຮ້າຍບໍ່ໄດ້ດ່າດອກ. ເວົ້າ ດຽວຖາມອີ່ຫຼີວ່າ ກໍມີຢູ່ບໍ່ຄົນທັກຫຍັງມາແບບທີ່ວ່າຢາກຈີບຢາກລົມອີ່ຫຼີນີ້ນະ? ກໍມີຢູ່ ມີຢູ່ ແຕ່ວ່າ ຢອດມາຈັກເດືອນແລ້ວ? ຢອດຈັກເດືອນ? ດົນ ໆ. ບໍ່ເລີຍ ຄືຢອດເຂົ້າປູກ. ອໍ ລະຢອດມາຈອບໆ ບໍ່? ຈອບໆ. ແຕ່ວ່າຢ້ານແຕ່ເພິ່ນຮັບຮູ້ເຮົາບໍ່ໄດ້. ໂອ້ ຢ້ານເຮົາຊັງໜ້າລູກ. ເພາະວ່າເຮົາລູກຕິດເດ້ເນາະ. ໂດຍ. ມີສະເປັກຢູ່ບໍ່? ແບບຜູ້ຊາຍແບບໃດທີ່ວ່າມາແລ້ວພໍລົມແດ່ນະ? ຕະຫຼົກເຮຮາບໍ່? ໂອ້ ບໍ່ເອົາບໍ່? ຕຸ້ຍໆ ເຕ້ຍໆ ບໍ່? ບໍ່ມັກບໍ່ທາງນັ້ນ? ໂອ້ຍ ຕາຍກູ. ເຮຮາ ເຮຮາແບບຂ້ອຍນີ້ບໍ່ໄດ້ດອກເນາະ. ບໍ່ຜ່ານເນາະ ຂົນເຄື່ອງ ຂົນເຄື່ອງບໍ່ໄດ້. ຂົນເຄື່ອງບໍ່ໄດ້ ບໍ່ຜ່ານ ໃສ່ລົດຈັກຂົນບໍ່ໄດ້. ຄັນຍ່າງ ເອົາຄວາຍແກ່ ເອົາ ອາດຈະ ເອົາຄວາຍແກ່ ປະມານແບບໃດ ສະເປັກ? ກະ ມີບໍ່? ມີສະເປັກໃນໃຈຢູ່ບໍ່? ມີຢູ່. ລອງເວົ້າໃຫ້ຟັງດູ ຫາລາງເທື່ອມີ. ມີຢູ່. ແບບໃດເນາະ? ແຕ່ຢ້ານແຕ່ເຂົາຮັບບໍ່ໄດ້. ຄົນຂາວໆ ບໍ່? ສູງໆ ໂດຍ ຄົນສູງໆ ຂາວໆ. ໂອ້ ສະເປັກເພິ່ນນີ້ເນາະ. ເອົາແບບວ່າຕາຕູບໆ ແມ່ນບໍ່? ແມ່ນບໍ່? ຄິ້ວໃຫຍ່ໆ ໜ້ອຍໜຶ່ງແມ່ນບໍ່? ແລ້ວເຮັດຊົງຜົມເປີຍປົກຄິ້ວໜ້ອຍໜຶ່ງແມ່ນບໍ່? ໂອ້ຍ ກະເທີນອອກສື່ຊະ ກະເທີນອອກສ່ຳນັ້ນລະອອກສື່ຊະ. ໂອ້ຍ ເອົາເປັນເລື່ອງເປັນລາວ ຈົບດີ ເອົາເຂົ້າບົດຮຽນ ເຂົ້າບົດຮຽນຈົບດີ. ເຂົ້າແມ່ນອີ່ຫຼີ. ເອົາ ໃຫ້ນ້ອງເພິ່ນວ່າຊະ ວ່າ ໃຫ້ນ້ອງເວົ້າເອງ ໄດ້ອັນນະ ປະມານຜູ້ຊາຍ ອາຍຸປະມານໃດຫັ້ນນະ? ອາຍຸປະມານໃດ? ປະມານ 30 ປາຍນີ້ແຫຼະ. 30 ປາຍ. 30 ປາຍ. 30 ເທົ່າໃດ? 30 ປາຍ 32 33. ເອົາແລ້ວບາດນີ້. ເພາະວ່າໄວລຸ້ນກໍບໍ່ມັກບໍ່? ໄວລຸ້ນເດັກນ້ອຍບໍ່ມັກ. ເພາະວ່າໄວລຸ້ນແຫຼະ ເອົາໄປແລ້ວແບບເຮົາລະເປັນຜູ້ໃຫຍ່ລະ. 40 ໄດ້ບໍ່? 40 ໄດ້. 40 40 ຕົ້ນໆ ປະມານນັ້ນເນາະ. ໄດ້ເນາະ. 30 ປາຍ. ດຳຂາວບໍ່ກ່ຽວ. ບໍ່ກ່ຽວ ຢູ່ແຕ່ນິໄສນະ. ຂໍແຕ່ວ່າຮັບເຮົາໄດ້. ແມ່ນ ຮັບ ອັນແບບເຮົາຢູ່ແບບນີ້ລະເຮົາ ເພິ່ນຮັບໄດ້ແບບຖານະຂອງເຮົາຫັ້ນນະ ລະຢູ່ກັນໄປ. ແລ້ວກະບໍ່ແພງແບບຂີ້ຮ້າຍ ຫຼືວ່າງາມ ບໍ່ກ່ຽວ. ຖາມອີ່ຫຼີວ່າ ຖ້າມີຄົນທີ່ມາຈີບເຈົ້າ ປິງລະ ຕາມທີ່ສະເປັກເຈົ້າວ່ານີ້ນະ ຮັບລູກເຈົ້າໄດ້ລະ ແຕ່ວ່າເຂົາເຈົ້າບໍ່ຢູ່ບ້ານໝາກເຟືອງນີ້ເດ ເຂົາເຈົ້າຊິເອົາໄປຢູ່ໃນເມືອງ ຢູ່ບ້ານເຂົາເຈົ້ານີ້ໄປບໍ່ລະ? ໂຕນີ້ນະກະ ຍາກເດ້ເນາະ. ເພາະວ່າເຮົາກະມາຮອດຂັ້ນນີ້ແລ້ວກະ ແລ້ວກໍ ບໍ່ຢາກຖິ້ມ. ແມ່ນ. ສິ່ງທີ່ສ້າງມາ. ແມ່ນ ສິ່ງຂອງເຮົາ ເຮົາສ້າງມາໂດຍໂຕເອງເຮົາຫັ້ນນະ. ແລ້ວກໍ ໄປພຸ້ນເພິ່ນຊິໄດ້ເພິ່ງໝູ່ເດ້. ແມ່ນ. ຖ້າເພິ່ນມາຢູ່ພີ້ລະໄດ້ເນາະ. ແບບວ່າຄືອັນເພິ່ນແບບຄືເພິ່ນໄປວຽກໄປງານຫຍັງລະແບບມາຢູ່ນຳເຮົາໄດ້ ແຕ່ໃຫ້ປະລະປະບໍ່ໄດ້. ມັກພະນັກງານບໍ່ ຫຼືມັກປະຊາຊົນ? ອັນໂຕນີ້ຊິເລືອກບໍ່ໄດ້. ແນວໃດກໍໄດ້ເນາະ. ແມ່ນ. ແນວໃດກໍໄດ້. ແນວໃດກໍໄດ້. ຄິດວ່າມັກອັນເປັນຢູທູບເບີຄືອັນບ່າວຕ້ອຍ ບ່າວຈ້ອຍ ໄປຊີ້ຫັ້ນນະ. ບ່າວຕ້ອຍມີເຈົ້າຂອງ. ເຈົ້າມີເຈົ້າຂອງແລ້ວເຈົ້າ. ອໍ ບ່າວຕ້ອຍເພິ່ນມີ. ຮະ? ອະໄລລະວະນະ. ອັນເດ ໝົດສິດ ໝົດສິດ. ເຕະເຂົ້າໂກຕົວເອງອີກແລ້ວ. ໝົດສິດແລ້ວ ໝູ່ນະ ໝົດສິດແລ້ວ. ເອົາ ກະ ອອກມາໝົດສິດ. ເວົ້ານົວຫົວມ່ວນໄປແລ້ວກະ ທີ່ຈິງກະ ຖ້າມີຜູ້ບ່າວເນາະ ແບບວ່າສົນມົກສົນໃຈອີ່ຫຼີຫັ້ນແຫຼະ ຢາກໃຊ້ຊີວິດຮ່ວມ ຫຼືວ່າຢາກໃຊ້ຊີວິດຄູ່ເນາະ ກະຂໍພຽງແຕ່ຈິງໃຈຮັບລູກໄດ້ ຄືນ້ອງເພິ່ນວ່າ ແລ້ວກະເພິ່ນກະຮັບເນາະ ກະ ແມ່ນ ໆ ກະບໍ່ແມ່ນສະໝັກດອກ ບໍ່ແມ່ນເຮັດວຽກ ຕ້ອງເບິ່ງໃຈດູໃຈກັນໄປກ່ອນເນາະນ້ອງເນາະ. ໂດຍ ແມ່ນ. ປະມານນັ້ນ ບໍ່ແມ່ນວ່າມາປຸບເອົາປັບແຕ່ງເລີຍ ບໍ່ແມ່ນ ກໍຕ້ອງດູໃຈກັນກ່ອນ ເພາະວ່ານ້ອງເພິ່ນກໍຍັງມີພາລະຫຼາຍຢ່າງ ບໍ່ວ່າຈະລ້ຽງລູກ ນີ້ພາລະເພິ່ນຕອນນີ້ນະເນາະ. ມາດູແລນຳກັນ ມາດູແລກິດຈະການນຳກັນ. ແມ່ນໆໆ ໂອ້ ກິດຈະການໃດ ບັດຜິດແລ້ວເພິ່ນຊິບໍ່ໄລ່ເມືອບໍ່ຫື ກິດຈະການເພິ່ນໃຫຍ່ສ່ຳນີ້ລະ. ໂອ້ ໄລ່ແທ້ແລ້ວ ໄລ່ຢູ່ບໍ່? ບໍ່. ໃຫ້ອະໄພກັນດອກເນາະ. ໂດຍ ແມ່ນແລ້ວ. ບໍ່ມີຜູ້ໃດຊິເຮັດຖືກຕະຫຼອດດອກ. ໂອ້ຍ ພາດມາເທື່ອໜຶ່ງແລ້ວ ແລ້ວເຮົາກໍມີບົດຮຽນແລ້ວ. ມີເທື່ອສອງ. ບໍ່ໃຫ້ມີເທື່ອສອງໃດ. ອະໄລ? ເອົາ ເທື່ອນີ້ລະແມ່ນເອົາເລີຍໃດ. ດີໃຈ ດີໃຈລະພວກເຮົາກັນເນາະ. ໂດຍໆ ທີ່ໄດ້ມາຢ້ຽມຢາມຖາມຂ່າວນ້ອງເພິ່ນ ນ້ອງໆເພິ່ນເນາະ ເຮົາເອີ້ນເຈ້ ເຮົາເອີ້ນຫຍອກເພິ່ນໄດ໋ ທ່ານຜູ້ຊົມ ຈິງໆກໍເອີ້ນນ້ອງໆນີ້ແຫຼະ. ສາວນ້ອງວ່າຊັ້ນຊະເນາະ. ສາວ ແມ່ເລື່ອງດຽວ. ນອນຢູ່ຫ້ອງນີ້ເລີຍເນາະ. ໂດຍ ແມ່ນລະ. ກັບລູກບໍ່? ໂດຍ ແມ່ນລະ. ຈັກຄົນນອນ? ນອນສອງຄົນແມ່ລູກ ບາງທີກໍຫຼານມານອນເປັນໝູ່. ບໍ່ໄດ້ຢ້ານຫຍັງຕິ? ຢ້ານຢູ່ບໍ່? ກໍຄິດຢ້ານໜ້ອຍໜຶ່ງ. ຄິດຢູ່ເນາະ. ໂດຍ. ຢ້ານບໍ່ມີຄົນມາລົມ. ເອົ້າ. ແມ່ນ ທີ່ຢ້ານນີ້ ຢ້ານບໍ່ມີຜູ້ມາລົມ. ຄັນສົມມຸດອັນຜູ້ບ່າວມາລົມນີ້ ລູກເດຊະເຮັດແນວໃດ? ກໍມັນກໍຢູ່ສົນມັນ ມັນກໍບໍ່ໄດ້ສົນ. ບໍ່ສົນເນາະ. ລາວບໍ່ໄດ້ຫ່ວງແມ່ຕິ? ແຕ່ກີ້ຊ່ວງອັນແມ່ອັນ ກໍພໍອັນ ປະກັນໃໝ່ໆ. ແມ່ນ. ກໍຫ່ວງ. ແມ່ນ. ແຕ່ດຽວນີ້ ໂອ້ ຢາກໃຫ້ອີ່ແມ່ໄດ້ອີ່ພໍ່ໃໝ່ເດ້. ດຽວນີ້ລະຢ່າລະ ດຽວນີ້ຮູ້ຈັກກ່ອນໜ້ອຍໜຶ່ງລະ. ເນາະ ພີ່ນ້ອງ ກະຂອບໃຈທັງນ້ອງໆຫຼາຍເນາະ ທີ່ສະຫຼະເວລາມາລົບກວນວຽກງານເພິ່ນໄດ້ນີ້ນະ. ໂດຍໆ ເພິ່ນກໍເຝົ້າຮ້ານເຝົ້າຫໍນີ້ແຫຼະ ກະຂໍ ທາງເຮົາກໍອວຍພອນເພິ່ນກັນເນາະ ໃຫ້ເພິ່ນຄ້າຂາຍຂຶ້ນ ໃຫ້ ຄ້າຂາຍລ່ຳລວຍ ມີລູກຄ້າ ທຸລະກິດຮຸ່ງເຮືອງ. ສາທຸ. ທຳມາຄ້າຂາຍໃຫ້ມີຄົນຮັກຄົນແພງຫຼາຍໆ ຊື້ງ່າຍຂາຍໝານ ເພິ່ນວ່າ ປະສົບຜົນສຳເລັດໃນອາຊີບທີ່ຕົວເອງເຮັດເດີ. ຂອບໃຈ. ຂອບໃຈ ຂອບໃຈ. ທ່ານໃດທີ່ກາຍໄປກາຍມາແຖວນີ້ ພີ່ນ້ອງເອີຍ ຂຶ້ນມາທາງໝາກເຟືອງ ຫຼືວ່າຈະເດີນທາງໄປທາງເຂດເຕີງເນາະ ກະມາແວະຮ້ານນ້ອງໆໄດ້ເນາະ. ເຊິ່ງຮ້ານຂອງເພິ່ນນີ້ຢູ່ທ່າເຮືອເກົ່າ. ໂດຍ ແມ່ນ. ແມ່ນບໍ່? ຢູ່ທ່າເຮືອເກົ່າເນາະ ຢູ່ໃກ້ໆກັບ ປກສ ກຸ່ມ. ໂດຍ ແມ່ນ. ຖ້າວ່າມີຈັ່ງໃດກໍມາແວະມາຊື້ເຄື່ອງອຸດໜູນເພິ່ນແດ່ເດີພີ່ນ້ອງເອີຍ. ເອົາ ຈັ່ງໃດກໍຂອບໃຈນ້ອງຫຼາຍໆເດີ ຂອບໃຈຫຼາຍໆ ຂອບໃຈ ຂອບໃຈ. ໄປບໍ່ນະ.